ມີພິທີວາງສີລາລຶກໂຄງການກໍ່ສ້າງໂຮງງານນ້ຳດື່ມຈິນໄຮຄຳ ແລະ ຫ້ອງການມູນນິທິສຸດາພອນ ເພື່ອຊ່ວຍເຫຼືອສັງຄົມ ແລະ ບໍລິສັດເຈຊຸນການລົງທຶນຈຳກັດ ຮ່ວມກັບວິທະຍາຄານປ້ອງກັນຊາດໄກສອນ ພົມວິຫານ ກະຊວງປ້ອງກັນປະເທດ. ພິທີດັ່ງກ່າວໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມາ ຢູ່ວິທະຍາຄານປ້ອງກັນຊາດໄກສອນ ພົມວິຫານ, ເຂົ້າຮ່ວມໂດຍ ພົນຕີ ພັນແສງ ບຸນພັນ ຫົວໜ້າວິທະຍາຄານປ້ອງກັນຊາດໄກສອນ ພົມວິຫານ, ມີທ່ານນາງ ສຸດາພອນ ວັງຫານ ປະທານມູນນິທິສຸດາພອນ ເພື່ອຊ່ວຍເຫຼືອສັງຄົມ, ມີຄະນະອຳນວຍການວິທະຍາຄານ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ການວາງສີລາລຶກໂຄງການກໍ່ສ້າງໂຮງງານນ້ຳດື່ມຈິນໄຮຄຳ ແລະ ຫ້ອງການມູນນິທິສຸດາພອນ ເພື່ອຊ່ວຍເຫຼືອສັງຄົມ. ໂຄງການນີ້ເປັນການປະກອບສ່ວນໃຫ້ແກ່ການສ້າງສາພັດທະນາປະເທດຊາດ, ໂດຍສະເພາະແມ່ນການສ້າງສາພັດທະນາເສດຖະກິດຢູ່ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໃຫ້ນັບມື້ນັບເຂັ້ມແຂງ, ສາມາດເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ພົນຕີ ພັນແສງ ບຸນພັນ ຫົວໜ້າວິທະຍາຄານປ້ອງກັນຊາດໄກສອນ ພົມວິຫານ ມີຄຳເຫັນວ່າ ງານໃນຄັ້ງນີ້ມີຄວາມໝາຍສຳຄັນຍິ່ງ, ນອນຢູ່ໃນໄລຍະທີ່ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ພວມສຸມໃສ່ໃນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກວິທະຍາຄານປ້ອງກັນຊາດໄກສອນ ພົມວິຫານ ເພື່ອເປັນການສືບຕໍ່ໃນການຈັດຕັ້ງປະຕິບັດມະຕິດັ່ງກ່າວ. ມາຮອດມື້ນີ້, ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໄດ້ສົມທົບກັບມູນນິທິສຸດາພອນ ເພື່ອຊ່ວຍເຫຼືອສັງຄົມ ພ້ອມດ້ວຍບໍລິສັດເຈຊຸນການລົງທຶນຈຳກັດ ໄດ້ວາງສີລາລຶກໂຄງການກໍ່ສ້າງໂຮງງານນ້ຳດື່ມຈິນໄຮຄຳຂຶ້ນຢ່າງເປັນທາງການ. ໂອກາດນີ້ ທ່ານນາງ ສຸດາພອນ ວັງຫານ ປະທານມູນນິທິສຸດາພອນ ເພື່ອຊ່ວຍເຫຼືອສັງຄົມ ໃຫ້ຮູ້ວ່າ ທາງມູນນິທິຮູ້ສຶກເປັນກຽດ ສະແດງຄວາມຮູ້ບຸນຄຸນຕໍ່ການນຳພັກ, ລັດ, ກໍຄືການນຳກະຊວງປ້ອງກັນປະເທດ ແລະ ການນຳວິທະຍາຄານປ້ອງກັນຊາດໄກສອນ ພົມວິຫານ ທີ່ໄດ້ໃຫ້ໂອກາດໄດ້ເປັນສ່ວນໜຶ່ງໃນການປະກອບສ່ວນສ້າງສາພັດທະນາພື້ນຖານໂຄງລ່າງຂອງວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໃນໂຄງການກໍ່ສ້າງເສີມຂະຫຍາຍໂຮງງານນ້ຳດື່ມ ແລະ ຫ້ອງການນ້ຳດື່ມຈິນໄຮຄຳ ເພື່ອຜະລິດນ້ຳດື່ມຕອບສະໜອງພາຍໃນກະຊວງປ້ອງກັນປະເທດທົ່ວປະເທດ ແລະ ອອກສູ່ສັງຄົມ ເປັນການສ້າງລາຍໄດ້ໃຫ້ກັບບັນດານາຍ ແລະ ພົນທະຫານໃນວິທະຍາຄານປ້ອງກັນຊາດໄກສອນ ພົມວິຫານ. ພ້ອມນັ້ນ, ຕາງໜ້າບໍລິສັດເຈຊຸນການລົງທຶນຈຳກັດ ໃຫ້ຮູ້ວ່າ ໂຄງການນີ້ເປັນການຮ່ວມມືສາມຝ່າຍໃນການເສີມສ້າງມິດຕະພາບລາວ-ຈີນຢ່າງເລິກເຊິ່ງ. ທາງບໍລິສັດຈະນຳເອົາເຕັກໂນໂລຊີທີ່ທັນສະໄໝຈາກປະເທດຈີນ ທີ່ມີມາດຕະຖານການກໍ່ສ້າງໂຮງງານສູງສຸດ, ຮັບປະກັນທາງດ້ານຄຸນນະພາບ, ຄວາມປອດໄພຢ່າງເຂັ້ມງວດ ເພື່ອສ້າງໂຮງງານດັ່ງກ່າວໃຫ້ເປັນໂຮງງານທີ່ມີຄຸນນະພາບສູງ, ຜະລິດນ້ຳດື່ມທີ່ມີຄຸນນະພາບ ເພື່ອຮັບໃຊ້ໃນກຳລັງ ແລະ ອອກສູ່ສັງຄົມ.